ເປັນຈັ່ງໃດ ອັນສະຖານະຕອນນີ້? ໂສດຄືເກົ່າ? ໂດຍ. ຫົວໃຈຍັງວ່າງຢູ່ບໍ່? ພີ່ນ້ອງເອີຍເນາະ ຍັງບໍ່ໄດ້ພ້ອມຈະເປີດ ອັນນ່າ ຄົນເຂົ້າມາບໍ່? ບໍ່ມີ. ບໍ່ໄດ້. ຢູ່ແບບໂສດດີກວ່າ. ມັນຈັ່ງເນາະ ບໍ່ຕ້ອງຄິດຫຍັງເນາະ. ໂດຍ. ຕອນນີ້ເຈົ້າຈັກປີແລ້ວນະ? 15. 15. ຊິເຂົ້າ 16 ບໍ່? 15. 15 ເຕັມບໍ່ປີນີ້? ໂດຍ. ອ້າຍລະວ່າຮອດ 16 ປີແລ້ວ. ເດືອນໃດຮອດ 16? ຈັກແລ້ວ. ເຈົ້າກໍຮູ້ວ່າເຈົ້າ 15 ປີ. ໄປຖາມພໍ່. ຖາມພໍ່. ໂດຍ. ທາງນ້ອງປາເດ້ຊະ ທາງນ້ອງປາຈັກປີຊະ? ພໍ່ວ່າ 25. 25. 25. ໂດຍ. 25 ປີເນາະ. ໂອ້ ບັດນ້ອງມານີ້ປະມານ 15 ນ້ອງສາວຫຼ້າເນາະ. ໂດຍ. ຫຼ້າສຸດເລີຍນີ້ພີ່ນ້ອງເນາະ. ນີ້ແຫຼະ ຢູ່ນຳພໍ່ກ່ອນເນາະ ບໍ່ເພີ່ມໄປມີຄອບຄົວເນາະ ເນາະ ກໍຄືເຮົາຮູ້ແລ້ວເດ້ ຊີວິດຄູ່ມັນເປັນຈັ່ງໃດເນາະ ນ້ອງມາ ນ້ອງປາເນາະ. ໂດຍ. ພີ່ນ້ອງເນາະ ແບບມັນຕ້ອງອົດທົນຢູ່ນຳກັນອີ່ຫຼີເດ້ ອັນຊີວິດຄອບຄົວນີ້ ແບບວ່າເຮົາໃຊ້ຊີວິດຮ່ວມກັນແລ້ວມັນ ລູກຄົນລະພໍ່ລະແມ່ເນາະ. ໂດຍ. ຂະໜາດລູກພໍ່ແມ່ດຽວກັນນີ້ຍັງຜິດຖຽງກັນກໍມີ. ແມ່ນ. ອັນນີ້ແລ້ວໃຫຍ່ມາແລ້ວມາເຈີກັນຫັ້ນນະ ມັນຕ້ອງແບບ ໂອ້ ຄັນວ່າຜິດຖຽງກັນໜ້ອຍໜຶ່ງນີ້ ຄັນວ່າບໍ່ອົດນີ້ຄືແບບຍາກໆໄດ໋ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ. ເອົາ ເປີດພາບມາມື້ນີ້ກໍຢູ່ທີ່ເຮືອນນ້ອງປານ້ອງມາ ພໍ່ແມ່ພີ່ນ້ອງເອີຍ. ບໍ່ຈອນກໍບໍ່ໄດ້ມາຫາທາງນ້ອງເພິ່ນແຕ່ເຫິງແລ້ວເນາະ. ມາຫາເພິ່ນຕັ້ງແຕ່ຂຶ້ນບ້ານໃໝ່ພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍເລີຍມີໂອກາດເນາະ ໄດ້ມາຫາທາງນ້ອງເພິ່ນພີ່ນ້ອງເອີຍ. ມາຮອບນີ້ພັດໄດ້ທັງເຮືອນຄົວພີ່ນ້ອງເອີຍ. ໄດ້ທັງເຮືອນຄົວ ໄດ້ທັງເຄກັນເປື້ອນເນາະ. ເປັນລົມບໍ່ເນາະ ພີ່ນ້ອງເອີຍ. ນ້ອງເພິ່ນກໍຂຶ້ນຢູ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເພິ່ນເວົ້າແນວໃດເພິ່ນໃຫ້ເຈົ້າອອກ ເຈົ້າ ເນາະ ເຂົ້າມາຫາທາງນ້ອງເພິ່ນເລີຍເນາະ. ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ. ທາງບ່າວຈອນພີ່ນ້ອງ. ໂດຍ. ມາໄດ້ລົມກັບນ້ອງປານ້ອງມາເນາະ. ນ້ອງມາກໍຫາກໍມາແຕ່ວຽງ. ອໍ ມາຕັ້ງແຕ່ວັນທີ 20 ບໍ່? ໂດຍ ວັນທີ 20. ຊິໄປເຮັດວຽກໃໝ່ຢູ່ບໍ່ບັດນີ້ ຫຼືວ່າຈັ່ງໃດ? ຊິໄປຢູ່ ແຕ່ບໍ່ມີ. ຊິໄປເຮັດຢູ່ໃສບັດນີ້ເນາະ? ຢູ່ວຽງຄືກັນວ່າ. ຢູ່ວຽງ. ນ້ອງມາ ໄອ້ນ້ອງປາໄປບໍ່? ບໍ່ ລ້ຽງລູກ. ລ້ຽງລູກ. ພໍ່ໃຫຍ່ສັງງານກໍບໍ່ໄຫວແລ້ວເນາະ. ປະລູກ ປະລູກບໍ່ໄດ້ພີ່ນ້ອງເນາະ. ຕອນນີ້ຍັງຫາວຽກໃໝ່ບໍ່ເນາະ? ໂດຍ ຍັງຫາວຽກໃໝ່. ມາ ຄ່າລົດບໍ່ຮູ້ວ່າເທົ່າໃດເນາະ. ແພງບໍ່ຄ່າລົດເນາະ? ຄ່າລົດ 330,000. ມາຮອດເຊໂປນເລີຍບໍ່? ຮອດຢູ່ບ້ານນີ້. ຮອດຢູ່ບ້ານ ຈອດຈຶກຢູ່ພີ້ເລີຍເນາະ. ໂດຍ. 300,000 ປາຍ. 330,000. 330,000. 330,000. ໂດຍ. ແຕ່ ປະມານ 500 ບາດເນາະ ຄ່າລົດເນາະ. ໂອ້ ພີ່ນ້ອງເອີຍເນາະ ກໍບໍ່ແພງປານໃດເນາະ. ນັ່ງຈາກວຽງຈັນມາບ້ານ ຮອດເຊໂປນເລີຍ ຮອດບ້ານອາໄຫຼ່ໃຫຍ່ເລີຍພີ່ນ້ອງເອີຍເນາະ. ໄດ້ເງິນຈັກລ້ານມາເນາະ? ຂໍອະນຸຍາດເດີ. 2 ລ້ານ ລາວໃຫ້. ລາວໃຫ້ 2 ລ້ານ 2. ໂດຍ. ຄືໄດ້ຍິນພໍ່ສະຫງັນເວົ້າວ່າ ຄັນວ່າເຮັດງານດີເຂົາກໍໃຫ້ຫຼາຍວ່າຊັ້ນ. ຫຼາຍ ເຂົາຂຶ້ນ. ຮະ? ຄັນເຮັດງານດີເຈົ້າ ເຂົາຂຶ້ນຄືກັນ. ບໍ່ ຄັນເຮັດແບບ ວ່າສົມມຸດວ່າເຮັດລ້ຽງລູກເພິ່ນດີນີ້ ເພິ່ນຊິໃຫ້ຂຶ້ນເງິນເດືອນໃຫ້ບໍ່? ໂດຍ. ລູກເພິ່ນຈັກຄົນ? ໜຶ່ງຄົນ ແຕ່ແບບວ່າລາວດື້ເດ້ ດື້ລາວ. ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ. ໂອ້ ແມ່ນແລ້ວ ບັກເຖິກມັນຂີ້ດື້ແລ້ວເນາະ. ແລ່ນໄປແລ່ນມາ. ຂະໜາດຜູ້ຍິງຍັງຂີ້ດື້ບໍ່ແຮງເນາະ. ເຮັດວຽກແຕ່ 6 ໂມງຮອດ 8 ໂມງແລງຈຶ່ງໄດ້ນອນ. ອໍ ເຮັດວຽກແຕ່ເຊົ້າເລີຍ 6 ໂມງຈົນຮອດ 8 ໂມງ ຮອດ 2 ທຸ່ມເນາະພີ່ນ້ອງ. ກໍຄືແບບມີແຕ່ເອົານ້ອງຢ່າງດຽວຫັ້ນບໍ່ ຫຼືວ່າແນວໃດເນາະ? ເອົານ້ອງ ແລ້ວກໍເຮັດວຽກບ້ານ. ແບບກວາດເຮືອນນຳ. ແບບວ່າເຮັດງານບ້ານນຳ. ເຮັດກິນ. ເຮັດກິນໃຫ້ພ້ອມ. ໂດຍ. ໂອ້ ຫຼາຍຢ່າງແທ້ຊະ. ຫົດຕົ້ນໝາກຕົ້ນໄມ້. ຫົດຕົ້ນໄມ້. ບໍ່ໄດ້ເອົາແຕ່ເດັກນ້ອຍຢ່າງດຽວເນາະ. ບໍ່ ແບບວ່າເຮັດຫຼາຍຢ່າງເລີຍພີ່ນ້ອງ ຫຼາຍພະແນກເລີຍ. ຈັກຄົນລູກນ້ອງຢູ່ຫັ້ນ? ສອງ ສອງ ສອງ. ເຂົາອອກແລ້ວບໍ່ນັ້ນກະ? ຍັງ ແບບວ່າເຮົາແບ່ງກັນເອົາເດ້ ເວລາເອື້ອຍລາວເມື່ອຍກໍຂ້ອຍອີກເອົາ. ອໍ ເຂົາເປັນຄົນບ້ານໃດ ອັນ ຄົນທີ່ວ່າໄປ? ບ້ານແກ້ງກະປາ. ອໍ ທີ່ວ່າເຈົ້າໄປນຳເພິ່ນຫັ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໄດ້ມາລ້ານປາຍວ່າຊັ້ນເງິນເນາະ. ເພິ່ນໃຫ້ ເງິນເອົາມາແຕ່ເຮືອນ. ເພິ່ນໃຫ້ເງິນເດືອນເທົ່າໃດຊະນ້ອງ ໄປເຮັດ? ເດືອນ 2 ລ້ານ. ເດືອນລະ 2 ລ້ານເນາະ. 2 ລ້ານ ກິນຢູ່ນຳເພິ່ນຄືວ່າແຫຼະ ຢູ່ໃນເຮືອນເພິ່ນນັ້ນແຫຼະເນາະ. ກິນເຂົ້າຄືກັນ ລາວໃຫ້ກິນແຕ່ມື້ດຽວສອງຄາບ ສາມຄາບລາວບໍ່ໃຫ້ກິນ. ບໍ່ໃຫ້ກິນເຂົ້າສາມຄາບ ໃຫ້ກິນສອງຄາບ. ໂດຍ. ຕອນເຊົ້າກັບຕອນແລງ. ໂດຍ. ຕອນທ່ຽງບໍ່ໃຫ້ກິນ. ໂອ້ ມັນຊິອົດໄດ້ບໍ່? ລາວວ່າເປືອງ. ໂອ້ ເວົ້າວ່າເປືອງເກີນເນາະ. ລາວເຫັນໝູ່ຂ້ອຍກິນເຂົ້າຫຼາຍ ລາວວ່າ ຮະ ເຫັນໝູ່ຂ້ອຍກິນເປັນຕາຢ້ານ ຄືຜູ້ຊາຍເຮັດວຽກ ລາວວ່າ. ແຕ່ວ່າໝູ່ຂ້ອຍແຮງເດ້ ລາວກິນເຂົ້າ. ລາວກິນເຂົ້າຫຼາຍບໍ່? ໂດຍ. ລາວກໍໂຕໃຫຍ່ບໍ່? ໂດຍ. ນ້ອງປາຈົນຫົວ ກິນເຂົ້າຫຼາຍຂະໜາດເນາະ. ໂດຍ. ລາວກໍເລີຍບໍ່ໃຫ້ເຈົ້າກິນບໍ່? ໂດຍ ລາວວ່າໃຫ້ກິນແຕ່ສອງຄາບ. ທີ່ຈິງນະເຈົ້າກິນຫຼາຍບໍ່ຊະ? ບໍ່ ຂ້ອຍກໍບໍ່ໄດ້ຫຼາຍປານໃດ. ແຕ່ວ່າໝໍນັ້ນກິນຫຼາຍ. ໂດຍ. ໂອ້ ເອົ້າ ຊັ້ນນະຊິເປັນເຈົ້ານາຍອີ່ຫຍັງເນາະ. ແມ່ນ. ມີຫຍັງກໍໃຫ້ລູກນ້ອງກິນແຫຼະ. ແມ່ນ. ເຈົ້າຈັ່ງຊິແຂງແຮງເຮັດວຽກໃຫ້ເຈົ້າໄດ້ເນາະ. ແມ່ນ. ອັນນີ້ໃຫ້ອົດເຂົ້າອົດນ້ຳ. ກິນແຕ່ຊີ້ນໝູຕະຫຼອດເລີຍ ແຕ່ຂ້ອຍໄປນະ. ກິນເຂົ້າແບບໃດ? ຕອນ ກິນແຕ່ຊີ້ນໝູ ວ່າອາຫານອີ່ຫຍັງກໍບໍ່. ຊີ້ນໝູ. ໂດຍ. ກິນແຕ່ຊີ້ນໝູ. ໂດຍ ຕະຫຼອດ. ມັນອັນນັ້ນ. ມີຫຍັງມັນ? ມັນ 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 ຕະຫຼອດແບບ ບໍ່ ເອົາມັນມັນໃຫ້ກິນເນາະ. ໂດຍ ແຕ່ວ່າຊີ້ນມັນນີ້ບໍ່ໄດ້ກິນ. ບໍ່ແມ່ນຊີ້ນ ມີແຕ່ມັນ. ຊີ້ນຊິແຊບເລີຍ. ເຈົ້າວ່າລາວຢາກບຳລຸງເຈົ້າ ຢາກໃຫ້ເຈົ້າອ້ວນ. ໃຫ້ເຈົ້າອ້ວນ ເອົາແຕ່ໝູຕິດມັນໃຫ້ກິນບໍ່? ກິນແລ້ວກໍເຈັບທ້ອງຕະຫຼອດ. ບໍ່ ໂທຫາກໍເຈັບທ້ອງ. ໂທມາຍາມໃດເຈັບແຕ່ທ້ອງ. ໂດຍ. ແມ່ນແຫຼະ ບາງຄົນເນາະ ບໍ່ຖືກໝູ ໂອ້ ເຈັບທ້ອງເລີຍ. ແມ່ນ ເນາະ. ນ້ອງເພິ່ນໄປເຮັດໄດ້ຈັກເດືອນລະ? ບໍ່ຮອດເດືອນ. ບໍ່ຮອດເດືອນ. 19 ມື້ແລ້ວວ່າ. 19 ມື້. ກະເງິນທີ່ວ່າພໍ່ໃຫຍ່ເອົາໃຫ້ໄດ້ເນາະ ໄປກໍໄດ້ເນາະ ນ້ອງມາ ໄດ້ມາກໍໄດ້ເນາະ. ໂອ້ ພີ່ນ້ອງ ມັນງານແບບນີ້ມັນບໍ່ໄຫວດອກຈ້ະເນາະ. ຄືນ້ອງເພິ່ນເວົ້າກໍແບບຈຳກັດ ຈຳກັດແບບວ່າ ອັນອາຫານນີ້ກໍຄືໃຫ້ກິນແຕ່ມັນໝູ ມັນໝູ ແລ້ວກໍມີແຕ່ມັນໝູຢ່າງດຽວນີ້ບໍ່? ໂດຍ ຢ່າງອື່ນບໍ່ໄດ້ໃຫ້ກິນບໍ່? ບໍ່. ໂອ້ ກໍບໍ່ໄຫວແລ້ວ. ຜັກກາດຂາວນັ້ນຕະຫຼອດເລີຍໃຫ້ກິນ. ຜັກກາດຂາວ ຕົ້ມໃສ່ໝູ. ໂດຍ ຕົ້ມໃສ່ໝູ. ເຈົ້າກິນເຂົ້າໜຽວຫຼືເຂົ້າຈ້າວ? ຕອນຊີວິດຂ້ອຍໄປນະກິນເຂົ້າຈ້າວ. ໂອ້ ກິນເຂົ້າຈ້າວ. ບັດຂ້ອຍວ່າກິນເຂົ້າຈ້າວນັ້ນກິນບໍ່ອີ່ມ. ລາວຊື້ເຂົ້າໜຽວໃຫ້. ບັດເຂົ້າໜຽວບັດນີ້ບັດໝູ່ເພິ່ນກິນຫຼາຍບັດນີ້ເນາະ. ໂດຍ. ເຂົາກໍເລີຍບໍ່ໃຫ້ກິນບັດນີ້ເນາະ. ໂດຍ. ເພິ່ນຈຳກັດພີ່ນ້ອງເນາະ ແບບວ່າໃຫ້ກິນເຂົ້າສອງຄາບໜຶ່ງເນາະ ແບບວ່າຄາບທ່ຽງນີ້ບໍ່ໃຫ້ກິນເລີຍ. ຄືເພິ່ນຜູ້ນັ້ນຢູ່ໄດ້ເນາະ. ບໍ່ ລາວໝົດເດືອນນີ້ກໍຊິເມືອຄືກັນ. ກໍມາຄືກັນ. ໂດຍ. ລາວວ່າຢູ່ບໍ່ໄຫວ. ລາວກໍບໍ່ໄຫວຄືກັນເນາະ. ໂດຍ. ບັດນີ້ມີແຕ່ຫາງານໃໝ່ຫັ້ນແຫຼະ ຫາວຽກໃໝ່ເຮັດເນາະ. ໂດຍ. ຫຼືວ່າໄປຫາເຮັດແຖວເຊໂປນນີ້ກໍໄດ້. ໝູ່ຂ້ອຍຜູ້ໜຶ່ງນະ ລາວເຮັດວຽກແບບວ່າບໍ່ມີເດັກນ້ອຍ ລາວສະບາຍ. ບໍ່ ງານບ້ານນີ້ແຫຼະ. ໂດຍ ລາວເຮັດວຽກແລ້ວກໍນອນ. ເຮັດວຽກແລ້ວກໍນອນເນາະ. ໂດຍ ບໍ່ມີ. ຄືເຈົ້າກໍລ້ຽງນ້ອງເລີຍເນາະ. ໂດຍ. ນ້ອງເປັນນ້ອງຂີ້ດື້ແດ່ພີ່ນ້ອງເນາະ ມັນລົດຢາກລຳບາກແດ່ນະ ແນມລ້ຽງເດັກນ້ອຍນີ້ ຖ້າໃຜໃຈບໍ່ອົດອີ່ຫຼີນະ ໂອ້ ລ້ຽງບໍ່ໄດ້ ຄືແບບຄືລູກຄືເຕົ້າເຮົານີ້ແຫຼະເນາະ. ແມ່ນ. ເວລາເພິ່ນມຶນນະກໍຄືແບບ ໂອ້ ຢາກຮ້າຍເດ້ພີ່ນ້ອງເນາະ. ໃຫ້ແນ່ແຕ່ແບບວ່າເພິ່ນ ເວລາເພິ່ນນອນເນາະ. ແມ່ນ. ເວລາເພິ່ນນອນເທົ່ານັ້ນໄດ໋ພີ່ນ້ອງ ເດັກນ້ອຍນະ ລ້ຽງກໍໄດ້ ເພາະວ່າເພິ່ນນີ້ປີໜຶ່ງນີ້ຄືແບບ ໂອ້ ຊົນນັ້ນແຫຼະເດັກນ້ອຍນີ້ເນາະ. ຄັນວ່າອັນປະມານ 5-6 ປີໄປແຫຼະ ຄືແບບນັ້ນພີ່ນ້ອງເນາະ. ອັນນີ້ວ່າຍັງນ້ອຍຢູ່ເນາະ. ໂດຍ. ເຈົ້າຕ້ອງໄດ້ເຮັດທຸກຢ່າງແມ່ນບໍ່? ປ້ອນເຂົ້າ ໂດຍ ອາບນ້ຳ ທຸກຢ່າງເລີຍ. ໂດຍ. ເຖົ້າແກ່ເຮັດວຽກຫຍັງຊະ? ເພິ່ນໄປເຮັດວຽກຫຍັງ? ບໍ່ ລາວກໍຢູ່ເຮືອນກັນ ແຕ່ລາວບໍ່ຢາກເອົາເດ້. ແບບວ່າສະບາຍເລີຍ. ໂດຍ. ຢາກຈ້າງຄົນເອົາລູກ. ໂດຍ. ອໍ ຄົນມີເງິນນີ້ເນາະ. ແຕ່ວ່າເພິ່ນບໍ່ໄດ້ເຮັດວຽກຫຍັງ ແຕ່ວ່າມີແບບມີເງິນຈ້າງຫັ້ນນະພີ່ນ້ອງເນາະ. ຈັກປີແລ້ວນ້ອງເພິ່ນນະ? ປີໜຶ່ງ. ອໍ ປະມານປີໜຶ່ງເນາະ. ໂດຍ. ເພິ່ນມີລູກຄົນດຽວບໍ່? ໂດຍ ຄົນດຽວ. ລູກລາວກໍເປັນຕາແພງເລີຍ. ແມ່ນບໍ່? ແມ່ນ ນ້ອງມາຖາມ. ເປັນຕາແພງ ຂາວເລີຍເນາະ ລູກໃນເມືອງເນາະ. ໂດຍ. ເດັກນ້ອຍໃນເມືອງພີ່ນ້ອງເນາະ ແຕ່ວ່າກໍດື້ແຫຼະ ຄືວ່າແຫຼະເນາະ. ກໍຄືອັນຢູ່ໃນຕົວເມືອງເລີຍບໍ່ ອັນໄປອັນເຮັດວຽກ ໃກ້ບໍ່ອະນຸສາວະລີໄຊ? ໄກແຫຼະ. ໄກຈາກອະນຸສາວະລີໄຊບໍ່? ໂດຍ ແບບວ່າຈັກຢູ່ໃດ ມັນນະ ຄື ບໍ່ ລືມ. ເຈົ້າເຄີຍໄປບໍ່ ອັນອະນຸສາວະລີໄຊ? ເຈົ້າໄປ? ບໍ່ເຄີຍ. ບໍ່ໄດ້ໄປທ່ຽວເລີຍບໍ່? ບໍ່ມີມື້ຢຸດບໍ່? ຢູ່ແຕ່ໃນເຮືອນ. ເອີ ກໍໄປໄດ້ກໍບໍ່ໄດ້ໄປທາງໃດເນາະ. ໂດຍ. ຄິດວ່າໄປແບບມີມື້ຢຸດມື້ຫຍັງແລ້ວແບບເຖົ້າແກ່ພາໄປນະ ໄປທ່ຽວໄປຫຍັງຊະດອກ ບໍ່ໄດ້ໄປເລີຍເນາະ. ບໍ່. ງານບ້ານ ງານບ້ານນີ້ຄ່ອນຂ້າງຊິຢຸດຍາກເດ້ພີ່ນ້ອງເນາະ. ແມ່ນ. ເຮັດງານໂຮງງານຍັງວ່າວັນເສົາວັນອາທິດເນາະ. ແມ່ນ ຍັງວ່າມີມື້ຢຸດ ເຮັດແຕ່ວັນເສົາ ບາງທີວັນອາທິດກໍຢຸດນະ. ບໍ່ຄິດຢາກໄປເຮັດວຽກຢູ່ໄທບໍ່ເນາະ? ຢ້ານ. ສາເຫດຫຍັງຄືຢ້ານ? ຢ້ານແບບວ່າເຮົາບໍ່ຮູ້. ອໍ ກໍຄືຄົນໃນໝູ່ບ້ານນີ້ມີໄປຫຼາຍບໍ່ນ້ອງປາ? ບໍ່ໄດ້ຫຼາຍ ກະປະມານສອງຄົນ. ມີສອງຄົນໃນໝູ່ບ້ານໄປໄທ? ໂດຍ ນີ້ເຮືອນຫຼັງນີ້ໄປ. ເຮືອນຫຼັງນີ້? ໂດຍ. ອໍ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງລາວໄປໄດ້ຫຼາຍປີແລ້ວບໍ່? ໄດ້ເລີຍ 2 ປີ. 2 ປີແລ້ວເນາະ. ໂດຍ. ແຕ່ວ່າກໍເປັນພີ່ນ້ອງກັນບໍ່ ຫຼືວ່າແບບຄົນແບບ ເປັນໝູ່ກັນຄົນລາວ. ເອີ ໂອ້ ກໍໄປກັບລາວກໍໄດ້. ຖາມແລ້ວລາວວ່າ ຮະ? ອັນຫົວໜ້າລາວຢາກໄດ້ແຕ່ລາວ. ເອີ. ບໍ່ໄດ້ເຮັດວຽກຫຍັງເດ້ ມີແຕ່ລ້າງຖ້ວຍແລ້ວກໍນອນ. ລ້າງ ລາວເຮັດງານບ້ານນະ? ໂດຍ ເປັນແມ່ບ້ານ. ບໍ່ໄດ້ເອົາເດັກນ້ອຍ. ອໍ ບໍ່ ໄປຢູ່ຝັ່ງໄທແບບວ່າມັນເງິນເດືອນກໍຊິແພງກວ່າກັນເດ້ພີ່ນ້ອງ. ສົມມຸດວ່າລ້ຽງນ້ອງນີ້ 3 ລ້ານເນາະ ເງິນເດືອນ. ເງິນເດືອນ 3 ລ້ານ. ໂດຍ. 3 ລ້ານກໍປະມານເບິ່ງ ກໍເປັນເງິນໄທກໍປະມານ 9000 ບໍ່ ປະມານນີ້ ແມ່ນ ປະມານນັ້ນແຫຼະເນາະ. ກໍຄື ເກົ້າກັບເຈັດແປດນີ້ແຫຼະ ປະມານນີ້ເນາະ. ແມ່ນ ກໍຄືທາງນ້ອງສອງຄົນນີ້ຍັງບໍ່ເຄີຍໄປທຳງານຢູ່ໄທຈັກເທື່ອບໍ່? ບໍ່. ໂອ້ຍ ຊິໄປເຄີຍ ຍັງບໍ່ ຂະໜາດຢູ່ວຽງນີ້ຍັງບໍ່ຮູ້ຊ້ຳ. ໄປເຮັດງານຢູ່ວຽງນີ້ ກໍຢາກໄປຢູ່ເນາະ. ອໍ ໄປເຮັດວຽກຢູ່ວຽງນີ້ໄປຄັ້ງແລກບໍ່ນີ້? ໂດຍ ໄປ. ອໍ ຊື່ປີເຂົາຂຶ້ນລົດນີ້ກະບໍ່ຮູ້ ໝູ່ໝົດບອກ. ເອີ ຕອນເຈົ້າມານີ້ເຈົ້າ ໃຜຊື້ປີ້ໃຫ້ເຈົ້າ? ຊື້ເອງຢູ່ເຊໂປນ. ບໍ່ ຕອນມາບ້ານນະ? ຕອນມາບ້ານນີ້. ແມ່ນ ເຈົ້າມາແຕ່ວຽງນີ້ ໃຜໄປຊື້ໃຫ້ເຈົ້າ? ຂ້ອຍຊື້ເອງ ຂ້ອຍໂທຫາໝູ່ເດ້ ໝູ່ຂ້ອຍເຄີຍເຮັດວຽກ. ໄປ ບຂສ ແລ້ວກໍຊື້ເອງເລີຍຕິ? ໂດຍ ແລ້ວ ບໍ່ ນັ່ງມາພີ້ນະເນາະ. ຖາມລາວວ່າຢູ່ໃສ ຂ້ອຍຊື້ປີ້ ລາວກໍບອກ ເປີດກ້ອງໃຫ້ລາວເດ້. ເອີ ລາວບອກຂ້ອຍວ່າຊື້ປີ້. ເວົ້າເກັ່ງຂຶ້ນຫຼາຍເນາະ ໄປວຽງຈັນມາເນາະ. ເອີ ຕອນມາຕອນນັ້ນຄືວ່າທຳມະດາຢູ່ພີ່ນ້ອງເນາະ ແຕ່ຕອນນີ້ເພິ່ນເລີ່ມກ້າເວົ້າກ້າຫຍັງແລ້ວເດ້ເນາະ. ຄືແບບນີ້ແຫຼະ ເຮົາໄປແບບເຫັນໂລກໃໝ່ໆ ພີ່ນ້ອງເອີຍເນາະ ກໍຄືແບບເຮົາກໍຊິຮູ້ ເຮົາຊິຮຽນຮູ້ໄປເອງດອກວ່າການໃຊ້ຊີວິດເຮົາເປັນແບບໃດເນາະ. ຄັນວ່າເຮົາຢູ່ແຕ່ບ້ານນີ້ກໍຄືແບບເຮົາຊິບໍ່ຮູ້ນັ້ນເລີຍເນາະ. ແມ່ນ. ແບບວ່າເຮົາບໍ່ຮູ້ໂລກພາຍນອກເດ້. ແມ່ນ. ຄືນ້ອງມານີ້ແຫຼະ ເພິ່ນໄປວຽງຈັນມາ ກໍຄືແບບເພິ່ນກໍໄດ້ເຫັນເນາະ ໄດ້ເຫັນຫຼາຍຢ່າງແຫຼະພີ່ນ້ອງເອີຍເນາະ. ການນັ່ງລົດບໍ່ແບບນີ້ນະ ຄືແບບເພິ່ນກໍຈາກທີ່ບໍ່ຮູ້ເພິ່ນກໍຮູ້ຫັ້ນນະພີ່ນ້ອງເອີຍເນາະ. ກໍໄປຝັ່ງໄທແຮງຄັກ ຄັນວ່າເຮົາຮູ້ຈັກຄົນໃນໝູ່ບ້ານເຮົາໄປນີ້ ເຮົາຍັງວ່າແບບ ເອີ ເຮົາສາມາດແບບຫາເພິ່ນໄດ້ ມີພີ່ນ້ອງແຮງຄັກ ພີ່ນ້ອງເຮົາເອງນີ້ ໃຫ້ເພິ່ນຫາງົງຫາງານໃຫ້. ແຕ່ວ່າແບບອັນນ່າ ຄົນໃກ້ເຮືອນຄຽງກໍບໍ່ຢາກປານໃດດອກພີ່ນ້ອງເອີຍເນາະ. ແມ່ນ ຖ້າມີຍາດຕິພີ່ນ້ອງຢູ່ທາງຝັ່ງໄທກໍຍັງວ່າຕິດຕໍ່ຫາກັນເນາະ. ແມ່ນ ມັນຈັ່ງແບບອັນນັ້ນ ໄປເຮົາຈັ່ງຊິບໍ່ຢ້ານ ເຮົາກໍຊິໄດ້ຕິດຕໍ່ຫາເພິ່ນ. ຄືແບບນີ້ແບບໃນໝູ່ບ້ານເພິ່ນແບບມີຢູ່ສອງຄົນໄປຝັ່ງໄທເນາະ ສ່ວນໃຫຍ່ເຂົາເຈົ້າຈະໄປເຮັດຢູ່ໃກ້ໆນີ້ເນາະ ບາງທີກໍໂຮງງານຈີນ ບາງທີກໍຢູ່ແຖວເຊໂປນເນາະ ນ້ອງມາເນາະ. ໂດຍ. ເອີ ແລ້ວກໍວຽງຈັນເນາະ. ໂດຍ. ມີຫຼາຍບໍ່ຊະ ຄົນໃນໝູ່ບ້ານໄປເຮັດງານວຽງຈັນ ໄວລຸ້ນນີ້ຄືຊຸມເຈົ້ານີ້? ມີ ມີຢູ່ເນາະ. ຢູ່ເຊໂປນນັ້ນກໍໄດ້ແລ້ວ ຄົນຈ້າງຂາຍແຕ່ກະຕິກນັ້ນກໍເດືອນໜຶ່ງ ຈັກລ້ານ? ລ້ານໜຶ່ງ ເດືອນລະລ້ານ. ໂດຍ. ປະມານ 2000. ໂດຍ ຫຼານເຮົາຊວນໄປ ເຮົາໄປບໍ່ໄດ້. ບໍ່ ຍັງເກັ່ງກໍ 4000 ບາດຍັງໄຄ. 2 ລ້ານແບບນີ້ນະ 2 ລ້ານ 5 ແບບນີ້ນະ ພີ່ນ້ອງເນາະ. ຂາຍແຕ່ກະຕິກຊື່ ໆ. ນັ່ງຂາຍ. ໂດຍ. ມື້ໃດບໍ່ໄດ້ຂາຍກໍບໍ່ເປັນຫຍັງເນາະ. ໂດຍ. ໄປກິນຢູ່ນຳເຂົາບໍ່ ຫຼືແນວໃດ? ກິນນຳເຂົາ. ຖ້າແບບບໍ່ລ້ຽງລູກ ເຈົ້າຊິໄປບໍ່? ໄດ້ໄປຢູ່ບໍ່? ດີກວ່າຢູ່ລ້າໆ ລູກໃຫຍ່ຈັ່ງໄປຊັ້ນເນາະ. ໂດຍ ໃຫ້ມັນໃຫຍ່ກ່ອນ. ຕອນນີ້ເພິ່ນຍັງນ້ອຍຢູ່ພີ່ນ້ອງເນາະ ເພິ່ນແບບວ່າ ປະຕູລາວກໍລ້ຽງເນາະ ມັນຂ້ອນຂ້າງຊິຍາກແຫຼະພີ່ນ້ອງ ເດັກນ້ອຍກໍໄດ້ເນາະ ເພາະວ່າເພິ່ນກໍເຖົ້າແລ້ວເດ້ ພໍສັງຄັດເນາະ. ໃຫ້ແດ່ແຕ່ນ້ອງມານີ້ແຫຼະ ບໍ່ໄດ້ລ້ຽງລູກເນາະ. ໂດຍ. ເປັນຈັ່ງໃດອັນສະຖານະຕອນນີ້? ໂສດຄືເກົ່າ? ໂດຍ. ຫົວໃຈຍັງວ່າງຢູ່ບໍ່? ພີ່ນ້ອງເອີຍເນາະ ຍັງບໍ່ໄດ້ພ້ອມຈະເປີດອັນນ່າ ຄົນເຂົ້າມາບໍ່? ບໍ່ມີ. ບໍ່ຢາກ ຢູ່ແບບໂສດດີກວ່າ. ມັນຈັ່ງເນາະ ບໍ່ຕ້ອງຄິດຫຍັງເນາະ. ໂດຍ. ຕອນນີ້ເຈົ້າຈັກປີແລ້ວນະ? 15. 15. ຊິເຂົ້າ 16 ບໍ່? 15. 15 ເຕັມບໍ່ປີນີ້? ໂດຍ. ອ້າຍລະວ່າຮອດ 16 ປີແລ້ວ. ເດືອນໃດຮອດ 16? ຈັກແລ້ວ. ເຈົ້າກໍຮູ້ວ່າເຈົ້າ 15 ປີ. ໄປຖາມພໍ່. ຖາມພໍ່. ໂດຍ. ທາງນ້ອງປາເດ້ຊະ ທາງນ້ອງປາຈັກປີຊະ? ພໍ່ວ່າ 25. 25. 25. ໂດຍ. 25 ປີເນາະ. ໂອ້ ບັດນ້ອງມານີ້ປະມານ 15 ນ້ອງສາວຫຼ້າເນາະ. ໂດຍ. ຫຼ້າສຸດເລີຍນີ້ພີ່ນ້ອງເນາະ. ນີ້ແຫຼະ ຢູ່ນຳພໍ່ກ່ອນເນາະ ບໍ່ເພີ່ມໄປມີຄອບຄົວເນາະ ເນາະ ກໍຄືເຮົາຮູ້ແລ້ວເດ້ ຊີວິດຄູ່ມັນເປັນຈັ່ງໃດເນາະ ນ້ອງມາ ນ້ອງປາເນາະ. ໂດຍ. ພີ່ນ້ອງເນາະ ແບບມັນຕ້ອງອົດທົນຢູ່ນຳກັນອີ່ຫຼີໃດ໋ ອັນຊີວິດຄອບຄົວນີ້ ແບບວ່າເຮົາໃຊ້ຊີວິດຮ່ວມກັນແລ້ວມັນ ລູກຄົນລະພໍ່ລະແມ່ເນາະ. ໂດຍ. ຂະໜາດລູກພໍ່ແມ່ດຽວກັນນີ້ຍັງຜິດຖຽງກັນກໍມີ. ແມ່ນ. ອັນນີ້ແລ້ວໃຫຍ່ມາແລ້ວມາເຈີກັນຫັ້ນນະ ມັນຕ້ອງແບບ ໂອ້ ຄັນວ່າຜິດຖຽງກັນໜ້ອຍໜຶ່ງນີ້ ຄັນວ່າບໍ່ອົດນີ້ຄືແບບຍາກໆໃດ໋ພີ່ນ້ອງເອີຍເນາະ. ເຈົ້າຢູ່ກັບຜົວເຈົ້າຈັກປີແທ້ເນາະ? ປີໜຶ່ງ. ປີໜຶ່ງ. ໂດຍ. ເຈົ້າເດ້ຊະ? 5 ປີ. 5 ປີເນາະ. ໂດຍ. ເອົາຕັ້ງແຕ່ອາຍຸເທົ່າໃດ? ບໍ່ຮູ້. ຊ່ວງນັ້ນຮູ້ແຕ່ວ່າ 5 ປີເນາະ. ໂດຍ. ອາລົມດີຕະຫຼອດໝໍນີ້ເນາະ ຫົວຕະຫຼອດ. ໂອ້ ພີ່ນ້ອງເອີຍເນາະ. ເຮືອນເພິ່ນກະຄືວ່າມີຊິຕໍ່ເຕີມບໍ່? ໂດຍ. ໂອ້ ຕໍ່ເຕີມໝ່ອງໃດອີກບັດນີ້ເນາະ? ໝ່ອງນີ້. ໃສ? ທີ່ເພິ່ນວ່າຢ້ານຝົນຕົກ ມັນບໍ່ໄດ້ປຽກປານໃດ. ອໍ ຊິເຮັດໝ່ອງ ອໍ ອັນນີ້ມ້ຽນເນາະ. ໂດຍ. ອໍ ສົມມຸດວ່າ ອໍ ພີ່ນ້ອງເອີຍເນາະ ແບບວ່າບໍ່ໃຫ້ຝົນສາດເຂົ້າມາບັນໄດວ່າຊັ້ນຊະເນາະ. ປ້ອງກັນຝົນເນາະ. ແບບຊິມຸງກະເທີບອອກມາອີກບໍ່? ກະເທີບລົງມາ. ອໍ ໂອ້ ກະຄັກແຫຼະເນາະ. ມັນກະຊິບັງໄດ້ດີຢູ່ ພວກໄມ້ພວກຫຍັງນີ້ນະ ພີ່ນ້ອງເນາະ. ໂອ້ ໄດ້ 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 ໄດ້ການແທ້ເນາະ. ມຸງກະເທີບ ກັນຝົນສາດ ພີ່ນ້ອງເອີຍ. ສ້າງເກົ່າບໍ່? ສ້າງບ້ານເກັ່ງຈອງແຫຼະເນາະ. ສ້າງທີ່ເທພື້ນ. ໂອ້ ລາວກະເທລະອຽດຢູ່ໄດ໋ ພີ່ນ້ອງເນາະ. ພື້ນນີ້ເນາະ ບ່າວຈອນເນາະ. ແມ່ນ. ໃນການຢູ່ໄດ໋. ໜຶ້ງເຂົ້າແລ້ວບໍ່? ຍັງ. ຍັງບໍ່? ວ່າຕະຫຼອດແທ້ນີ້. ອາຍຢາກເບິ່ງນ້ອງ. ຂໍອະນຸຍາດເດີເນາະ. ໃສ່ເບິ່ງ ໃສ່ນ້ອງມາ ໃສ່ນ້ອງປາ ເນາະ ເຮືອນຄົວເພິ່ນເນາະ. ຕອນມາຂຶ້ນເຮືອນເພິ່ນຍັງບໍ່ທັນເຮັດພີ່ນ້ອງ. ມາຮອບນີ້ພັດປາດ ມີທັງເຮືອນຄົວ ມີທັງເທກັນເປື້ອນພີ່ນ້ອງເອີຍ. ຍັງຊິຕໍ່ເຕີມອອກອີກຢູ່ພີ່ນ້ອງເອີຍ. ຕໍ່ເຕີມກະເທີບບັນໄດພີ່ນ້ອງເອີຍ. ຢ້ານເວລາຝົນຟ້າຝົນສາດເນາະ. ທາງນ້ອງມາເພິ່ນກະກັບມາຢູ່ບ້ານແລ້ວເນາະພີ່ນ້ອງ. ເພິ່ນກະໄດ້ໄປເຮັດງານຢູ່ວຽງຈັນເນາະ ໄປເຮັດງານລ້ຽງນ້ອງພີ່ນ້ອງເອີຍ. ຢູ່ບໍ່ໄດ້ກະເລີຍກະກັບມາຢູ່ບ້ານຄືເກົ່າເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະບ່າວຈອນກະຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີ. ກະຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.